ສະບາຍດີເນາະ. ນີ້ແມ່ນ EP ແລກຂອງຊ່ອງເຮົາເນາະ ໝີພາຊິ່ງເນາະ. ຊ່ອງເຮົາຈະເຮັດກ່ຽວກັບຄອນເທັນກ່ຽວກັບລົດເນາະ ຈະເປັນລົດຊິ່ງໃນປະເທດລາວນີ້ ແຕ່ວ່າກໍຊິພະຍາຍາມໄປຖ່າຍໃຫ້ເບິ່ງສ່ຳທີ່ຖ່າຍໄດ້ແຫຼະ. ມັນຈະມີພວກສະໄຕລົດຊິ່ງ ພວກ JDM ບໍ ພວກອະໂສຄາ ພວກຊຸບເປີຄາ ຄັນເຂົາເຈົ້າໃຫ້ຖ່າຍ ລອງເບິ່ງ ແລ້ວກະໄປຈົນຮອດພວກອອຟໂຣດ ຄັນວ່າເປັນໄປໄດ້ກໍໄດ້. ແລ້ວມື້ນີ້ເນາະ ເຮົາວ່າຊິພາໄປເບິ່ງລົດສະປອດຄັນໜຶ່ງ ທີ່ເຮົານັດເພິ່ນໄວ້ ແລ້ວເພິ່ນອະນຸຍາດໃຫ້ຖ່າຍນັ້ນ. ດຽວຊິເປັນລຸ້ນໃດນັ້ນ ດຽວຊິພາໄປເບິ່ງ. ຕອນນີ້ເຮົາມາຮອດແລ້ວເນາະ ມາຮູ້ຈັກເຈົ້າຂອງລົດ. ສະບາຍດີ. ບໍ່ແມ່ນເຈົ້າຂອງເຈົ້າ ມາແທນ ມາແທນ. ອໍ ເຈົ້າຂອງມັນຂີ້ອາຍ. ຊື່ຫຍັງ ຊື່ຫຍັງ? ຊື່ເບນລີເຈົ້າ ເບນລີ ແກ້ວມະນີ. ມື້ນີ້ເຮົາຊິມາຣີວິວລົດຄັນໃດ? ມື້ນີ້ເຮົາມາເບິ່ງຄາເມໂລເນາະ ເຊຟໂຣເລັດຄາເມໂລ. ຄັນໃດ ຄັນໃດ? ເບິ່ງເນາະ ໄປ ຊິພາໄປເບິ່ງ. ຢູ່ໃສລົດ? ເດ້ ລົດນະ. ເອົາແທ້ວະນີ້. Oh my god ໂຕລຸ້ນນີ້ເປັນໂຕລຸ້ນພິເສດເນາະ ເປີດປະທຸນໄດ້ ເປີດປີກນົກໄດ້. ບໍ່ແມ່ນລະ ບໍ່ແມ່ນລະ. ເອົາ ບໍ່ແມ່ນ ຫຍອກ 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 ຫຍອກ. ເອົາ ຄັນນີ້ ຄັນນີ້ ຄັນນີ້. ໂຕນີ້ເປັນເຊຟໂຣເລັດຄາເມໂລ ປີ 2017 ເນາະ. ຈັກມັນຈະເປັນຈັກ 2000 ຊີຊີ ພວງເທີໂບ 8 ສະປີດ. ໂອ້ ຈັກສີ່ສູບຫວາ? ແມ່ນໆ ໂຕນີ້ເປັນສີ່ສູບ ສາມາດແບລິຢູດໄດ້ ແລ້ວກະບໍ່ເປືອງນ້ຳມັນ ເປືອງນ້ຳມັນຫຼາຍ. ໂອເຄ ແລ້ວໄດ້ເຮັດຫຍັງແດ່ລົດຄັນນີ້? ຫຼັກໆ ພາຍນອກເຮົາໄປເຮັດຊຸດແຕ່ງຄາບອນມາຮອບຄັນເຈົ້າ. ດຽວຂຶ້ນຮູບໃຫ້ເບິ່ງ. ໂອເຄ. ພໍບອກລາຄາໄດ້ບໍ່? ລາຄາໂຕນີ້ແມ່ນເຮົາສັ່ງມາຢູ່ທີ່ປະມານ 1700 ໂດລາເຈົ້າ. ມີແຕ່ຄາບອນຫັ້ນຫວາ? ແມ່ນເຈົ້າ. ມີ ໄດ້ຫຍັງແດ່ຫັ້ນ? ມີສະເກີດໜ້າ ແລ້ວກະສະເກີດຂ້າງ ແລ້ວກະດິຟຟິວເຊີຫຼັງ ແລ້ວກະສະປອຍເລີຫຼັງ. ອໍ ແລ້ວອັນອື່ນເດ ເຮັດຫຍັງຕື່ມ? ແລ້ວກະຈະມີຕາໄຟເນາະ ເຮົາໄປປ່ຽນເປັນຕາໂປຣເຈັກເຕີມາ ແລ້ວກະໃສ່ຕາໂດນັດໄຟ RGB ສາມາດປ່ຽນໄດ້ 16 ລ້ານສີ. 16 ລ້ານສີ. ບໍ່ເວີ ບໍ່ເວີ. ໂອ້ຍ ໂອ້ ແຕ່ວ່າມັນເປັນວົງເດືອນເທ່ເນາະ. ແມ່ນໆໆ. ແລ້ວຈັກເດ ເຮັດຫຍັງມາແດ່? ຈັກບໍ? ໃຫ້ເຮົາເປີດໃຫ້ເບິ່ງບໍ? ເອົາ ເປີດເລີຍກໍໄດ້. ໂອເຄ ໂອເຄ. ໂອ້ ໂອເຄ. ອັນນີ້ເຂົາຮ້ອງຈັກອີ່ຫຍັງ? ເຮັດຫຍັງມາແດ່ນີ້? ໂຕນີ້ແມ່ນກະເດີມເນາະເຈົ້າ ຍັງບໍ່ທັນໄດ້ເຮັດຫຍັງ ມີແຕ່ເຮົາປ່ຽນຊຸດກອງ ປ່ຽນເປັນກອງເປືອຍ ແຕ່ວ່າເຮັດເປັນກອງຄາບອນເນາະ. ຄາບອນແທ້ຫວາ? ແມ່ນ ເປັນພຽວຄາບອນເລີຍ. ວ້າວ. ຂອງແອສປີດ. ແອສປີດ. ໂດຍ ແລ້ວກະມີໃສ່ໂບອອບໜ້ອຍໜຶ່ງເຈົ້າ. ໂບອອບໂຕນີ້ ໂດຍ ເອົາມາແຕ່ໂຕໃດນີ້? ໂຕນີ້ຂອງ HKS ໂຕນີ້. ອໍ ໂດຍ ແມ່ນ. ເຄີຍເຫັນບໍ່? ເຄີຍເຫັນຄາເມໂລໃສ່ໂບອອບບໍ່? ຄັ້ງແລກຄືກັນ. ໂຕມັນສຽງຈິ້ໆໆ ຫຍັງຫວາ? ແມ່ນໆໆ. ດຽວຈັກໜ້ອຍ ດຽວຈັກໜ້ອຍລອງເບິ້ນໃຫ້ຟັງ. ໂອເຄ ຈັກໜ້ອຍເຮົາໄປລອງຂີ່ນຳກັນ. ກໍບໍ່ໄດ້ເຮັດຫຍັງຫຼາຍເນາະຈັກ. ແມ່ນເຈົ້າ ຖືວ່າໂອເຄແລ້ວ ຂີ່ໃນເມືອງກໍຖືວ່າສະບາຍ. ເພງດັງ ແອ ປະຢັດນ້ຳມັນບໍ່? ກະຊິປະຢັດບໍ່ ກະຂຶ້ນນຳຕີນເຈົ້າຂອງເນາະ. ຄັນຕີນໜັກກະເປືອງແດ່ ຄັນຕີນເບົາກະປະຢັດໄປ. ໂອເຄ ໂອເຄ. ໂອເຄ ທາງນອກກະບໍ່ມີຫຍັງເນາະ ປະມານນີ້ເຈົ້າ. ແລ້ວກະຄັນນີ້ກະຫາກະໄປເຮັດເກັບສີມາໃໝ່ເຈົ້າ. ເຮັດສີເດີມ. ແມ່ນ ໂຕເກົ່າກໍເປັນສີເຫຼືອງ ແຕ່ວ່າກໍໄປເຮັດໃຫ້ເຫຼືອງເຂັ້ມຂຶ້ນ. ເຈົ້າ ປະມານນີ້. ແລ້ວກະແມັກກໍຍັງເປັນແມັກເດີມຢູ່ ຍັງບໍ່ໄດ້ປ່ຽນ. ເບິດງົບເທົ່າໃດຫັ້ນ ໄປເຮັດເພີ່ມ ໄລ່ເປັນອັນໄດ້ບໍ່? ເປັນອັນໜ້າຈະບໍ່ໄດ້ ແຕ່ວ່າລວມໆໄປເຮັດຈົບມາຢູ່ທີ່ອູ່ປາໂຢ ຄັນຄົນຫຼິ້ນລົດໜ້າຈະຮູ້ຈັກລາວຢູ່ເນາະ ປາໂຢ ໝົດປະມານ 30,000 ບາດບວກລົບ. ໂດຍ ມີໃສ່ກອງເປືອຍກັບໃສ່ໂບອອບ ແລ້ວກະຈູນເທີໂບໜ້ອຍໜຶ່ງ. ໂອເຄ ພໍໃຫ້ຂັບມ່ວນ. ບ່ອນໃດຕື່ມທີ່ວ່າແຕ່ງໄປ? ໜ້າຈະ ທາງນອກໜ້າຈະໝົດເທົ່ານີ້ນະ ໜ້າຈະໝົດເທົ່ານີ້. ອໍ ແມ່ນ ແລ້ວທາງໃນໄດ້ເຮັດຫຍັງແດ່? ທາງໃນມີໄປເຮັດອາຄັນທາລາມາເຈົ້າ ອາຄັນທາລາ ໂອ້ ຕຳໂບ້ລົດແດ່ ແລ້ວກະປະຕູ ຜ້າຂີ້ລິ້ວສຸດຍອດ ເອີ ບໍ່ແມ່ນ ໜັງກັບ ໜັງກັບ ແມ່ນໜັງກັບ ງາມເນາະ. ແລ້ວກະໄປປ່ຽນອັນຢຽບ ອໍ ຕົງລຸ້ນເລີຍ ໂຕໃໝ່ ແມ່ນ ຂອງຄາເມໂລ ແມ່ນ ຂອງຄາເມໂລ. ເທົ່າໃດນີ້ ໂຕຄາເມໂລນີ້? ໂຕນີ້ແມ່ນເຮົາສັ່ງມາແຕ່ອາເມລິກາ ໂຕນີ້ ມັນຖືກຢູ່ເບື້ອງລະ 200 ຫຼຽນ. 200 ຫຼຽນ? ແມ່ນ. ອໍ ເຊຍ ເບິ່ງຄືມີລາຄາ. ແລ້ວອາຄັນທາລານີ້ເຮົາເຮັດຈຸດໃດແດ່? ເຮົາເຮັດໂຕຝາປະຕູ ແລ້ວກະຄອນໂຊນກາງເນາະ ຄອນໂຊນກາງ. ອໍ ນີ້ເຫລອ? ກາງ ແມ່ນໆ. ປະຕູສອງເບື້ອງ. ແມ່ນ ປະຕູສອງເບື້ອງ ຄອນໂຊນກາງ. ໃຊ້ງົບເທົ່າໃດໂຕນີ້? ໂຕນີ້ເຮັດຢູ່ແຖວ ປຕທ ໂພນຕ້ອງເນາະ ໂຕນີ້ປະມານ ຄ່າວໆປະມານ 30,000 ປະມານ 30,000 ບາດ. 30,000 ບາດ. ແມ່ນ. ໂອ້ ມີທັງໂດລາ ມີທັງບາດ ແມ່ນ ບາດນີ້ ສັ່ງບໍ່ຄືກັນເນາະ. ແມ່ນ ແລ້ວກະປ່ຽນພວງມາໄລມາ ອັນນີ້ໃສ່ເປັນພວງມາໄລຄາບອນໂຕນີ້ ຂອງໂອໂຕບອດ. ແມ່ນ ຍີ່ຫໍ້ໂອໂຕບອດ. ຕົງລຸ້ນເລີຍ. ບໍ່ແມ່ນແຫຼະ ຍີ່ຫໍ້ໂອໂຕບອດ. ແມ່ນ ຄ່າວໆໃນລົດກະບໍ່ໄດ້ເຮັດຫຍັງຫຼາຍນະ ມີປະມານນີ້ ເພາະວ່າເຮົາກະເນັ້ນແບບໃຊ້ເດລີຢູສແດ່ ແອເຢັນ ເພງເພາະ. ເອົ້າ ຄືວ່າເຮັດທາງນອກເບິດແລ້ວ ທໍ່ເດຊັ້ນ? ໂອ້ ຍັງທໍ່ເນາະ ລືມທໍ່. ທໍ່ເດຊັ້ນ ເຮັດຫຍັງແດ່? ທໍ່ໂຕນີ້ເປັນຂອງເລສ. ໂອ້ ສັ່ງມາຫວາ ບໍ່ໄດ້ເຮັດຫວາ? ແມ່ນໆ ເປັນ ໂຕນີ້ເປັນໂຕສັ່ງເຮັດມາແຕ່ນອກ ໂຕນີ້ ໂຕນີ້ຈະຂຶ້ນຕົງຮອດເຮດເດີເລີຍ. ສຽງເປັນຈັ່ງໃດ ຄືລົດຄູໂບຕ້າບໍ່? ໃກ້ໆແບບຈັກຕັດຫຍ້າ. ໂອ້ຍ ບໍ່ແມ່ນລະ ບໍ່ແມ່ນລະ. ອໍ ມັນອອກສອງທາງ. ແມ່ນໆ ໂຕນີ້ຈະອອກສອງທາງ ໂອເຄ ແລ້ວກະມີຣີໂມດປິດເປີດໄດ້. ອໍ ມີແບບສາມາດເຮັດສຽງເບົາໄດ້ ເຮັດສຽງໜັກໄດ້. ແມ່ນ ສຽງໄດ້ ແມ່ນ. ບໍ່ ມີແຕ່ສອງສຽງ ມີແຕ່ເປີດກັບປິດ. ຄືວ່າມີ 1,200,000 ສຽງ. ແລ້ວຈົບໄປເທົ່າໃດທໍ່ນີ້? ທໍ່ໂຕນີ້ເຮົາສັ່ງຕັດມາຕົງລຸ້ນໂຕເຄື່ອງ 2000 ເທີໂບເລີຍ. ມັນຕົກຢູ່ປະມານ 2,600 ໂດລາ. 2,600 ໂດລາ? ແມ່ນ ມັນຈະເປັນວັດສະດຸ ເຂົາເອີ້ນວ່າຫຍັງເກາະ ໂລຫະປະສົມໄທເທນຽມ. ສຽງກໍຈະອອກແບບ ເປັນຟູເລີຍຫວາ? ແປກໆໜ້ອຍໜຶ່ງ. ເອີ ບໍ່ ປະສົມໄທເທນຽມ. ແມ່ນ ເປັນປະສົມ ໄທເທນຽມຄ່າໃດ? ໄທເທນຽມທີ່ວ່າໃຊ້ຢູ່ໃນໄອຟອກ ໄອໂຟນຫັ້ນເດ້ເຈົ້າ. ອັນນີ້ເຮົາກໍບໍ່ຮູ້ເນາະ. ອໍ ເພິ່ນວ່າມາ. ແມ່ນ ແຕ່ວ່າຮູ້ ແຕ່ວ່າມັນເປັນຂອງຍີ່ຫໍ້ເລສ. ແມ່ນ ໂອເຄ ດຽວຈັ່ງໃດໄປລອງຟັງສຽງ ໃຫ້ເພິ່ນລອງ ມີແຕ່ໄປລອງຂັບຕົວຈິງເນາະ ວ່າຊິເປັນຈັ່ງໃດ. ຕອນນີ້ເຮົາກຳລັງຢູ່ໃນລົດຄາເມໂລເນາະ ຕອນນີ້ເຮົາກຳລັງຊິໄປລອງລົດ ເບິ່ງຊ່າງພາບເຮົາສູ້ຊີວິດບໍ່? ສູ້ຊີວິດ ແຕ່ສູ້ຄົນໃນໃຈເຂົາບໍ່ໄດ້. ໂອ້ ຊ່າງພາບສາຍຄຳຄົມຄວາມຮັກເນາະ. ໂອ້ ເຊຍ ເອົາເລື່ອງຢູ່ເດ້ນີ້ນະ. ໂອ້ ວ້າວ ຈັກໜ້ອຍຢູ່ ແຕ່ວ່າມັນ ນັ້ນ ທອກມັນແຮງເນາະ. ແມ່ນ ມັນຂັບມ່ວນລຸ້ນນີ້ ຂັບມ່ວນ ແລ້ວກໍປະຢັດນ້ຳມັນນຳ ຂຶ້ນນຳຕີນເຮົາ. ແຕ່ວ່າສຽງບອບອາດຈະບໍ່ທັນໄດ້ຍິນ ເພາະມັນບໍ່ດັງແຮງຫຼາຍ. ໂອ້ ແຕ່ວ່າກໍແຮງຢູ່ເດ້ນີ້ ບໍ່ຮູ້ວ່າຄົນຢູ່ໃນກ້ອງຊິໄດ້ຍິນບໍ່. ຕົວນີ້ມີຈັກໂໝດນີ້? ມັນຈະມີໂໝດທົວ ແລ້ວກະສະປອດ ແລ້ວກະສະໂນ. ຕອນນີ້ເຮົາໃຊ້ສະປອດຢູ່ແມ່ນບໍ່? ແມ່ນໆ ຕອນນີ້ເຮົາແລ່ນສະປອດຢູ່. ດຽວເຮົາ ອັນນັ້ນ ເຮົາເທີນກັບແລ້ວ ດຽວຊິລອງເບິ່ງ. ວຽງ ວັງວຽງເລີຍບໍ່? ໄກໂພດ ໄກໂພດ. ນ້ຳມັນຫຼາຍຢູ່ເດ້. ດຽວຮອບໜ້າເນາະ ຮອບໜ້າເຮົາພາເຂົ້າວັງວຽງ. ໂອເຄ ໂອເຄ ລອງອອກຕົວເນາະ. ໂອເຄ ເອົາ. ໂອ້ໂຫ ຕີນມັນຄວັນເລີຍບາດນີ້. ເຫື່ອອອກເລີຍນີ້. ມ່ວນ ຂີ່ມ່ວນ. ໂອເຄເນາະ. ເມື່ອວານນີ້ແບັດກ້ອງເບິດເນາະ ມີແຕ່ເຮົາຕັດມາມື້ຕໍ່ມາເລີຍເນາະ. ກະຣີວິວຄ່າວໆກະປະມານນັ້ນເນາະ. ຖ້າວ່າຜູ້ໃດສົນໃຈລົດຄັນນີ້ກະທັກເພິ່ນຫຼັງໄມໄດ້ຫັ້ນນະ ເພາະວ່າເພິ່ນກະຢາກຂາຍແດ່ ແຕ່ວ່າຂອງແຕ່ງນີ້ຄຸ້ມແນ່ນອນເນາະ. ມີຫຍັງເວົ້າເພີ່ມເຕີມບໍ່? ມີແຕ່ໃຜຢາກໄດ້ກະຕິດຕໍ່ທາງເພຈໄດ້ເລີຍເນາະເຈົ້າ. ດຽວໃຫ້ທາງເພຈເພິ່ນເປັນຄົນປະສານໃຫ້ເຈົ້າ. ສ່ວນອັນ EP ຕໍ່ໄປເປັນລົດລຸ້ນໃດ ດຽວເຮົາຈະລົງຄລິບໃຫ້ເບິ່ງເນາະ. ເອົາ ຂອບໃຈ.